ມາແນະນຳວິທີການຄອນເວີດໄຟລ໌ເນາະ KML to Shape File ເນາະ ເພື່ອນຳມາແຕ້ມໃນແຜນທີ່ເນາະ. ກໍລະນີຂໍ້ມູນ KML ມັນຫຼາຍຈຸດເນາະ 10-20 ຈຸດ ກະຍາກເນາະ ມີເຕັກນິກງ່າຍໆເນາະ. ກ່ອນອື່ນໝົດເຮົາຕ້ອງເປີດໂປຣແກຣມ Google Earth ກ່ອນເນາະ ເປີດ Google Earth ເຮົາຈະມາໂຮມໄຟລ໌ກ່ອນເນາະ ໂຮມໄຟລ໌ KML ກ່ອນທັງໝົດທີ່ແທກມາ. ຫຼັງຈາກໂຮມໄຟລ໌ແລ້ວ ເຮົາຈຶ່ງເປີດ ມາເບິ່ງຂັ້ນຕອນການໂຮມໄຟລ໌ເນາະ ດຽວເປີດຂໍ້ມູນຂອງເຮົາອອກມາ. ຕົວຢ່າງຂໍ້ມູນເຮົາເນາະ ຢາກໂຮມມາທັງໝົດນີ້ເນາະ ກົດ Open ຈະມີຫຼາຍຈຸດນຳໄຟລ໌ຂອງເຮົາ. ມາເບິ່ງ ມາຈາກຈຸດໄຟລ໌ເຮົາ ຄວາມຈິງແລ້ວມັນຫຼາຍເນາະ ໄຟລ໌ ແຕ່ມັນມາສອນ ມັນຈະເປັນສີມົວໆເນາະ ສັງເກດເບິ່ງ ມັນຈະເປັນສີມົວໆຢູ່ນີ້ນະ ນີ້ມັນເປັນສີມົວໆ ສີແຈ້ງແທ້ຈະບໍ່ເຫັນຊັດເຈນເນາະ ຈະເຫັນເປັນໄຟລ໌ສີມົວໆ ແຕ່ວ່າເຮົາມາເຊບອອກເລີຍເນາະ ເຊບເປັນໄຟລ໌ດຽວ ຕົວຢ່າງໃຫ້ເຊບໄວ້ທີ່ຊ່ອງນີ້ ໃຫ້ຊື່ມັນເທສ ຕົວຢ່າງ ເຊບເນາະ ຈາກນັ້ນໃຫ້ມາຄອນເວີດ ຕົວທີ່ເຮົາເຊບເປັນເທສເນາະ ຈາກ KML to Layer ເນາະ ໄປທີ່ Open 2D ເນາະ ໄຟລ໌ 2D ມີຕົວເທສນີ້ເນາະ ກົດ Open ກົດໂອເຄນະ ລໍເນາະ ຈະຄອນເວີດໄຟລ໌ດັ່ງກ່າວ. ຫຼາຍໄຟລ໌ມັນອາດຈະຊ້າແດ່ໜ້ອຍໜຶ່ງເນາະ ເປັນໄຟລ໌ໃຫຍ່. ຫຼັງຈາກໄດ້ຂໍ້ມູນມາແລ້ວເນາະ ດຽວມາຊູມເບິ່ງ. ເອົາ ຢູ່ໃສລະບັດນີ້? ເນາະ ມາສັງເກດເບິ່ງວ່າຕົວນີ້ເປັນຂໍ້ມູນທີ່ຫາຍາກ ທີ່ເຂົາເຈົ້າຍ່າງເນາະ ເນາະ ຈະມີຫຼາຍຈຸດຫຼາຍຕອນ. ຈາກນັ້ນເຮົາກໍມາແຕ້ມຕາມທີ່ເຈົ້າຍ່າງນີ້ເນາະ ເນາະ ການນຳຂໍ້ມູນເຂົ້າມາແບບໂຮມ KML ເນາະ ເປັນໄຟລ໌ດຽວ ແລ້ວຈະມາຄອນເວີດໃສ່ເປັນເຊບໄຟລ໌ນະ ກໍຊິປະມານນີ້ເນາະ.